ກຂອນນະ ເລັວ ຝົນຕົກປ່ອຍໆມາອີກແລ້ວ ລິນປ່ອຍໆ. ບໍ່ເອົາເລີຍບໍ່? ພາແລ້ວມາຂ້າໄມ້ຕົວນີ້ແລ້ວ ໂອ້ ຫາລາວ ຫຶ ໄປປັດ ໄກ່ຢູ່ນີ້ເດ້ ເພິ່ນມາແລ້ວນີ້ ຢູ່ໃສ ຢູ່ໃສເຖົ້າ? ຍິ້ມແດ່ ຍິ້ມແດ່ ເພິ່ນຖ່າຍຢູ່ຫັ້ນ. ນີ້ໆໆ ຫ້ອຍຢູ່ນີ້ພໍ່ໃຫຍ່. ໂອ້ຍ ກັນໄກຕັດ ທັງກະຕິ ຍາກ ຍາກ. ນີ້ ສິນຄ້າໃໝ່ເຄື່ອງ ຕັດແລ້ວກໍຊື້ອອກ ແກ້ໃຫ້ເຕັມຊິໄດ້. ບັກຫຸ່ງໃຫຍ່ແລ້ວ ໃຫຍ່ແລ້ວ. ອອນຊອນແຕ່ບັກຫຸ່ງຕົ້ນດຽວ 3 ປີເນາະ ຍ່າບໍ່ໄດ້ປູກ ປູກກໍບໍ່ໄດ້ກິນໜ່ວຍ ປີນີ້ໄດ້ກິນແລ້ວ. ປູກຍາມໃດກໍໄດ້ຍ້າຍ ປູກຍາມໃດກໍໄດ້ຍ້າຍ ຍ້າຍລົງດິນ. ບາດທີນີ້ບໍ່ໄດ້ລົງ ບໍ່ໄດ້ຍ້າຍແລ້ວ ມີແຕ່ມ້າງເພິງປູມຸງ ເລັມອັນເກົ່າມຸງຄືເກົ່າ ພໍຝົນບໍ່ສາດ ເຮັດໃຫ້ມັນກວ້າງອອກຈັກໜ້ອຍ ໜຶ້ງເຂົ້າໜຶ້ງນ້ຳ ມັນຈັ່ງໄດ້ສຳບາຍຈັກໜ້ອຍ. ແມ່ນຢູ່ບໍ່ປູ່? ແມ່ນ ໜຶ້ງເຂົ້າຈັ່ງສຳບາຍເນາະ ມັນກວ້າງ. ວ່າຈະໄປເອົາໜໍ່ໄມ້ຢູ່ຖຽງມາໜຶ້ງ ວ່າຈະໄປເອົາຢູ່ນີ້. ອັນນີ້ກໍປູໜຶ້ງໄວ້ ຍ່າຊິລົງໄປເອົາມື້ນີ້ລະ ເອົາມາໜຶ້ງໄວ້ຖ້າກິນໜ້າແລ້ງເນາະ. ມາເຟຍ ມາເຟຍ ມາເຟ ເຊຍເອີຍ. ນີ້ ສ່ວນນີ້ຍ່າກໍຍັງເຮັດບໍ່ແລ້ວ ເພາະຍ່າກໍຊິມຸງຄືກັນ ມຸງໄວ້ຖ້າ ມຸງໃສ່ເຄື່ອງຊັກຜ້າ.